ຢາກໄດ້ກໍຝຶກເອົາ, ຢາກໄດ້ກໍປະຕິບັດເອົາ. ຕອນສະໄໝພະອາຈານຍັງນ້ອຍນີ້ ໂອ້ຍ ນັ່ງສະມາທິສວດມົນ, ຜູ້ອື່ນບໍ່ເຮັດ, ພະອາຈານກໍເຮັດ. ໂອ້ ສວດມົນນີ້ ໂອ້ຍ ຈົນພຸ້ນລະ 11 12 ໂມງກາງຄືນພຸ້ນລະ. ຕື່ນເຊົ້າກໍຕ້ອງຕື່ນຕັ້ງແຕ່ 4 ໂມງ ຕື່ນມາທ່ອງໜັງສື. ແຕ່ກ່ອນກໍທ່ອງ ສັບພີຕິໂຍ ວິວັດຊັນຕຸ ສັບພະໂຣໂຄ ວິນັດສັນຕຸ ມາເຕ. ທ່ອງພະຫົງໄດ້ແຕ່ລະບົດນີ້ ໂອ້ ແຂ່ງກັນ. ສວດມົນກໍແຂ່ງກັນ ເອົາ ຜູ້ໃດສວດໄດ້ ຍາພໍ່ເພິ່ນກໍເອົາໄປສວດນຳ ໄດ້ເງິນມາກໍເກັບໄວ້ເປັນທຶນການສຶກສານີ້ ເກັບຕອນໆໆໃສ່ໝູໄວ້. ໂອ້ ແຂ່ງກັນຮຽນໄດ໋ ບໍ່ຄືຈົວສະໄໝນີ້. ຈົວສະໄໝນີ້ນີ້ ໂອ້ຍ ແຂ່ງກັນດື້ ແຂ່ງກັນຫຼິ້ນເກມ. ແຕ່ພໍດີມາຢູ່ວັດພະອາຈານ ພະອາຈານຍຶດໝົດໂທລະສັບ ຫຼິ້ນເກມກໍບໍ່ໄດ້ຫຼິ້ນ. ບາດນີ້ເຮົາແຂ່ງກັນຮຽນ ຄືພະອາຈານບອກແລ້ວ ຖ້າຜູ້ໃດຮຽນຈົບພາຫົງນີ້ ຮຽນຈົບພາຫົງຄົນແລກນີ້ຈະໄດ້ລ້ານໜຶ່ງ ເກັບເອົາໄວ້ເປັນທຶນການສຶກສາໄວ້ຮຽນໃນອະນາຄົດແນ່. ຫຼືວ່າບາງຄົນ ໂອ້ ຂ້ານ້ອຍຮຽນຈົບມົງຄຸນໝົດເດ້ອາຈານນີ້ ຮຽນຈົບນະໂມເມ ຮຽນຈົບຫຼາຍໆບົດ ກໍຊິໄດ້ຂະຫຍັບຂຶ້ນ ຂະຫຍັບຂຶ້ນໄດ໋ ຈົວໄອ້ເນນ. ບາດນີ້ຝຶກ ບາດນີ້ເວົ້າເຖິງການຝຶກສະມາທິ ວ່າການນັ່ງສະມາທິກໍຝຶກເອົາ ປະຕິບັດເອົາ. ເຈັບແຂ້ງກໍອົດເອົາ ເຈັບຂາກໍອົດເອົາ. ຖ້າມັນອົດບໍ່ແທ້ ອົດບໍ່ທົນ ທົນບໍ່ໄຫວແທ້ໆ ກໍຂະຫຍັບຊ້າຍຂະຫຍັບຂວາ ຝຶກປະຕິບັດເອົາ. ຂັດຈິດຂັດໃຈ ຈາກເປັນຄົນວຸບໆວາບໆ ຈາກເປັນຄົນຫຼົງໜ້າຫຼົງຫຼັງ ກໍໃຫ້ມາສັງລວມ. ໂດຍສະເພາະໄອ້ຈົວນ້ອຍນີ້ ໃຫ້ຝຶກໃຫ້ປະຕິບັດເອົາ. ຈາກເປັນຄົນມັກຈົ່ມ ຈາກເປັນຄົນມັກຈົ່ມກໍເບິ່ງ ກິນນ້ອຍ ນອນນ້ອຍ ເວົ້ານ້ອຍ. ເຫັນບໍ່ ໄອ້ຈົວໄອ້ເນນ ຫຼືວ່າອອກຕົນໂຍມມາຢູ່ກັບພະອາຈານ ຕັ້ງແຕ່ຢູ່ກັບພະອາຈານມານີ້ ບໍ່ທັນມີໄດ້ວ່າພະອາຈານດ່າຄົນ. ບໍ່ມີໄດ້ພະອາຈານວ່າ ໂອ້ຍ ຄືວ່າດ່າຄົນນັ້ນດ່າຄົນນີ້ ບໍ່ມີນີ້. ມີແຕ່ຢູ່ເສີຍໆ ມີທຳມະ ບໍ່ຕ້ອງໄປຕອບໂຕ້ໃຜ ແລ້ວກໍຕັ້ງໃຈເຮັດໃນຄຸນງາມຄວາມດີທີ່ ສິ່ງທີ່ເຮົາເຮັດ. ຫຼາຍຄົນຍັງບອກວ່າ ອາຈານ ອາຈານ ມີຄົນມາເວົ້າໃຫ້ພະອາຈານ. ວ່າຈັ່ງໃດລະ? ໂອ້ ອາຈານເອີຍ ບາງຄົນກໍເວົ້າຈັ່ງຊັ້ນຈັ່ງຊີ້ ອາຈານບໍ່ກຽດບໍ່ໂກດບໍ? ຫຼວງພໍ່ພະຍອມເພິ່ນເວົ້າວ່າ ໂກດຄືໂງ່ ໂມໂຫຄືບ້າ. ຖ້າເຮົາບໍ່ໂກດ ຖ້າເຮົາບໍ່ໂງ່ ເຮົາບໍ່ໂມໂຫ ເຮົາກໍບໍ່ໂງ່ ເຮົາບໍ່ບ້າ. ເຫັນບໍ່ ໄອ້ຈົວນ້ອຍ ເຫັນບໍ່ ພະອາຈານບໍ່ໄດ້ໄປເຮັດຄືຊຸເຈົ້າໃດ໋. ໂອ້ ໃຫ້ໃຈດີ ໃຈດີ ໃຈເມດຕາ ຜູ້ໃດເຮັດຫຍັງກະຢ່າ ນີ້ ເວລາຢູ່ເວລາກິນຄືກັນ ບໍ່ຕ້ອງຍາດກັນ. ບໍ່ວ່າແຕ່ໄອ້ຈົວ ບໍ່ວ່າອອກຕົນຍາດໂຍມນັ້ນລະ ບາງວັດເນາະ ໄປອອກໂຮງທານຈົນຍາດກັນ ຍາດກັນແລ້ວ. ໂອ້ ບາງວັດນະຍາດກັນ ຫຼືວ່າວັດເຮົາຕ້ອງໃຫ້ເປັນແບບຢ່າງ ໜຶ່ງ ເວົ້າດີ ຄິດດີ ທຳດີ. ນັບຕັ້ງແຕ່ແມ່ຄົງ ແມ່ເຄາະ ແມ່ຄົວ ພະອາຈານຍັງບອກວ່າ ເຮົາເກີດມາສ້າງບາລະມີແລ້ວ ທຸກສິ່ງທຸກຢ່າງ ບໍ່ວ່າຈະເປັນຄົນຫູໜວກຕາບອດ ຄົນດີບໍ່ດີ ຄົນມາແນວໃດກໍຢ່າ ໃຫ້ເຮົາຝຶກຈິດຝຶກໃຈ ໃຫ້ຝຶກຄວາມອົດທົນໃນຈິດໃຈຂອງເຮົາ. ໂອ້ ພະອາຈານຍັງຢ້ຳບອກວ່າ ໄອ້ຈົວໄອ້ເນນເອີຍ ໃຫ້ຝຶກໃຫ້ອົດໃຫ້ທົນເດີ. ເຫັນບໍ່ ແມ່ຄົວເຂົາຕື່ນແຕ່ເຊົ້າ ອົດຫຼັບອົດນອນ ມາຢືນທັງຄ່ຳທັງຄືນນີ້ ເຮັດກັບຄົງກັບເຂົ້າໃຫ້ໄອ້ຈົວນ້ອຍນີ້. ເຂົາກໍຍັງບໍ່ຈົ່ມບໍ່ດ່າໄອ້ຈົວນ້ອຍ ເຫັນບໍ່? ໂອ້ ແມ່ຄົວໃນຄວາມອົດທົນນີ້ ອົດທົນຫຍັງ? ອົດທົນໃນລ້າງຖ້ວຍລ້າງບ່ວງ ແຕ່ງຢູ່ຄົວກິນ ຝຶກຄວາມອົດທົນ ໃຫ້ມອງເປັນທຳມະ. ແມ່ຄົວເຮົາກະ ບອກວ່າ ໂອ້ຍ ມື້ນີ້ຂ້ານ້ອຍໄດ້ເຮັດບຸນໃສ່ບາດໃຫ້ອ້າຍຈົວອ້າຍເນນ ບໍ່ມີໂອກາດໃດທີ່ຈະສ້າງບຸນສ້າງນ້ຳກະທຳບຸນ ໄດ້ເຮັດບຸນຄູ່ມື້ນີ້ ນີ້ ເຮົາໄດ້ເຮັດບຸນຄູ່ມື້ນີ້ ບໍ່ຄືຜູ້ອື່ນໃດ໋ ຜູ້ອື່ນນີ້ ໂອ້ຍ ຕື່ນມາແລ້ວຕ້ອງແລ່ນຊ້າຍແລ່ນຂວາ ທຳຢ່າງອື່ນ ແຕ່ເຮົານີ້ຕື່ນຂຶ້ນມາແລ້ວຂົນຂວາຍໃນບຸນ ຂົນຂວາຍໃນກຸສົນ ເຮົາຈົ່ງພູມໃຈ. ຕື່ນແຕ່ເຊົ້າມາໜຶ້ງເຂົ້າເປົ່າໄຟ ໜຶ້ງເຂົ້າເປົ່າໄຟຖວາຍອາຫານພະເຈົ້າພະສົງ. ຫຼາຍຄົນທີ່ຕ້ອງການຈະເຮັດຈັ່ງຊີ້ ໃນເມື່ອເຮົາມີໂອກາດດີແລ້ວ ໃນເມື່ອເຮົາມີໂອກາດດີແລ້ວ ເຮົາມີບຸນມີກຸສົນແລ້ວ ເຮົາຊິໄດ້ມາຢູ່ໃນວັດໃນວາ ມາສວດມົນຖືສິນປະຕິບັດທຳ. ບັດນີ້ເຮົາມາຖືສິນປະຕິບັດທຳ ໃຫ້ສົມກັບຄົນທີ່ມີສິນມີທຳ ໃຫ້ສົມກັບຄົນທີ່ມີສິນມີທຳ ໃຫ້ສົມກັບເຮົາມາຢູ່ວັດ. ຢ່າງພະອາຈານບອກວ່າ ໜຶ່ງ ເຮົາເວົ້າດີ ອ່ອນນ້ອມຖ່ອມຕົວ ເວົ້າຈັ່ງໃດ? ຖ້າພາສາບ້ານເຮົາຄື ເວົ້າແລ້ວໃຫ້ໝູ່ມາອີກ. ໂອ້ຍ ເຫັນໝູ່ແຂກຕ່າງໄກ ໄຄຕ່າງເມືອງມາກະຍົກມືໂອ້ຖາມທັກທາຍ ສະບາຍດີ ເປັນຈັ່ງໃດເອື້ອຍ? ນີ້ ທັກທາຍກັນ ໂອ້ ມື້ນີ້ເປັນຈັ່ງໃດ ມາຈັ່ງໃດ ກິນເຂົ້າກິນປາກິນນ້ຳແລ້ວບໍ່? ນີ້ ທັກທາຍກັນ ໂອ້ ເຂົາກໍບອກວ່າ ໂອ້ ວັດພະອາຈານລິນ ແມ່ຄົວກໍທັກທາຍສະບາຍດີ ໂອ້ຍ ມາເທື່ອໜ້າຂ້ອຍບໍ່ມາລ້າໆລະ ຂ້ອຍຫິ້ວເຄື່ອງມາຕ້ອນ ແນ່. ຖ້າເຮົາເວົ້າມ່ວນ ເວົ້າຖືກຫູ ຄົນເຮົານະ ຖ້າເວົ້າຖືກຫູນະ ໂອ້ຍ ມີງົວກໍຍັງຂາຍໃຫ້ ມີຄວາຍກໍຍັງເອົາໃຫ້ ແຕ່ຖ້າເວົ້າບໍ່ຖືກຫູຊິ ເຮີ້ຍ 500 ກີບຍັງບໍ່ໃຫ້. ພະອາຈານມີວັດ ຕອນພະອາຈານໄປປະຕິບັດທຳຢູ່ໄທເນາະ ແມ່ຄົວນີ້ ເອີຍ ເວົ້າ ຕອນພະອາຈານກໍໄປປະຕິບັດທຳຢູ່ວັດນັ້ນ ແມ່ຄົວ ຄູບາອາຈານສອນດີ ໂອ້ຍ ເວົ້າຈົນ ຖ້າພາສາບ້ານເຮົາ ໄປຮອດວັດນັ້ນນະ ບໍ່ກິນເຂົ້າກໍຍັງໄດ້ ແມ່ຄົວເວົ້າຫວານ. ເປັນຈັ່ງໃດ ພໍ່ແມ່ຄູບາອາຈານ ຕື່ນມາແຕ່ເຊົ້າມາສວດມົນພາວະນາ ຂ້ານ້ອຍຂໍອະນຸໂມທະນາບຸນນຳເດີ້ ຍົກມືໃສ່ຫົວ ກາຟອກກາແຟໃສ່ລຽບຮ້ອຍນີ້ ຂະຍອກຂະຍະຂີ້ເຫຍື້ອບ່ອນຢູ່ບ່ອນນອນ ໂອ້ຍ ເໝັນມັດຕັດຕູ້ຢ່າງດີ. ນີ້ ເຮົາຕ້ອງເອົາເປັນແບບຢ່າງໃດ໋ ແມ່ຄົວເຮົານີ້ ນີ້ ເຮົາຍ້ອນມາເຖິງວັດເຮົາ ເຮົາຕ້ອງເອົາເປັນວັດແບບຢ່າງ. ຕົກແຕ່ເຊົ້າມາປຶບ ໜຶ້ງເຂົ້າ ເປົ່າໄຟ ແບ່ງທີມກັນເຮົາ ເຮົາເອົາທີມ ແບ່ງທີມທຳຄວາມສະອາດກັນ ທຳຄວາມສະອາດ ນີ້ ທຳຄວາມສະອາດ ເຮັດງາມໆ ວັດກໍວັດເຮົາເດ້ ບັດນີ້ໄອ້ຈົວນ້ອຍກໍຄືກັນ ເກັບຂີ້ເຫຍື້ອ ເກັບກະປ໋ອງ ຢ່າໃຫ້ມັນເຫັນ ສຸໆຊາໆ ຍາດເອົາບຸນ ຍາດເອົາບຸນ ຍາດເອົາກຸສົນ ຖ້າຜູ້ໃດເຮັດໄດ້ ຜູ້ນັ້ນກໍໄດ້ບຸນໄດ້ກຸສົນ ບໍ່ແມ່ນວ່າ ເອີຍ ຜູ້ໃດກິນກໍຖິ້ມຊະຖິ້ມຊາຍ ຜູ້ນັ້ນກິນກໍຖິ້ມຊ້າຍຖິ້ມຂວາ ຖິ້ມໜ້າຖິ້ມຫຼັງ ເອົາໄປເອົາມາກອງຈົນພຸ້ນ ນີ້ມັນກໍບໍ່ດີ. ແຕ່ວັດເຮົານີ້ໃຫ້ເປັນແບບຢ່າງ ເຂົ້າມາແລ້ວໃຫ້ສະອາດ ສະອາດຫູ ສະອາດໃຈ ສະອາດກາຍ ເຂົ້າມາແລ້ວອົບອຸ່ນ ຄູບາອາຈານກະຕ້ອນຮັບຢ່າງດີ ອອກຕົນຍາດໂຍມກະຕ້ອນຮັບຢ່າງດີ. ແນ່ ເຫັນບໍ່ ແມ່ໃຫຍ່ໜຶ່ງມາຂໍພອນ ມາຂໍພອນວ່າ ໂອ້ຍ ອາຈານເອີຍ ຂ້ານ້ອຍນີ້ກຸມອົກກຸມໃຈ ເປັນໜີ້ເປັນສິນ ຢາກຈະຂາຍທີ່ສັກ 500,000 ບາດ ຂ້ານ້ອຍຂໍໃຫ້ຂ້ານ້ອຍໄດ້ຂາຍໄດ້ເຖາະອາຈານເອີຍ. ມາກາບປຶບ ປຶບ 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 ກະຍ້ອນວ່າຄວາມທຸກຄວາມຍາກຄວາມລຳບາກເຂັນໃຈ. ມາກາບເສັດຮຽບຮ້ອຍ ພະອາຈານກໍເຄາະຫົວໃຫ້ສາມບາດ ອ້າວ ກັບໄປນີ້ໃຫ້ມີໂຊກມີລາບ ໃຫ້ມີສຸຂະພາບແຂງແຮງ ໃຫ້ໂຊກດີລ່ຳລວຍ ໃຫ້ຖືກຫວຍລ່ຳລວຍເດີ ສະກະມາອະທິຖານປຶບ ຈັກຖືກບໍ່ຖືກບໍ່ຮູ້ ກັບໄປເຮືອນລາວກໍນອນກຸ້ມອົກກຸ້ມໃຈ ມີເງິນຢູ່ 2,000 ກີບ ລາວກໍວ່າ ໂອ້ ເງິນ 2,000 ກີບທີ່ພະອາຈານເອົາເງິນໃຫ້ເປັນຂວັນຖົງນີ້ ເບິ່ງ ໄປສ່ຽງໂຊກມາກ່ອນ ໄປສ່ຽງມື້ນັ້ນເງິນ 2,000 ກີບ ໜຶ່ງຄົນຊິມີດວງນະ ຖືກ ມີໂຊກ 800 ລ້ານກີບ. ປາດ ລາວກໍຈະເປັນລົມ ແມ່ອອກເອີຍ. ເຮັດໄປເຮັດມາທີ່ບໍ່ໄດ້ຂາຍຊ້ຳ. ອາຈານ ອາຈານ ທີ່ຂ້ານ້ອຍ ຂ້ານ້ອຍບໍ່ຂາຍດອກ ຂ້ານ້ອຍບໍ່ຂາຍດອກທີ່ຫັ້ນນະ ຂ້ານ້ອຍມີໂຊກແລ້ວ. ເອີຍ ດີອົກດີໃຈຈົນນ້ຳຕາໄຫຼ ແມ່ອອກເອີຍ. ພໍໄດ້ເງິນກໍດີອົກດີໃຈ ໃຊ້ໜີ້ໃຊ້ສິນ ຕໍ່ຕີນຕໍ່ມື ສົ່ງລູກສົ່ງຫຼານຮຽນ ນີ້ ມາຖວາຍພະອາຈານແດ່ ພະອາຈານກໍສ້າງວັດແດ່. ເຫັນບໍ່ ບຸນກຸສົນ. ທີນີ້ຍ້ອນມາເຖິງແມ່ຄົວເຮົາອີກ ຄົນຂັບລົດເຮົາອີກ ແລ້ວກໍຄົນຢູ່ໃນວັດເຮົາອີກ. ເຮົາຕ້ອງມີຄວາມສະອາດ ລຽບຮ້ອຍ ອ່ອນນ້ອມຖ່ອມຕົວ ແນ່. ສົມມຸດວ່າເຫັນພໍ່ອອກແມ່ອອກມາ ເອົ້າ ຜູ້ໃດທີ່ມີອາຍຸສູງໆ ອະ ນົບມັນໂລດ ນົບຈິດນົບໃຈວ່າ ໂອ້ ສະບາຍດີອ້າຍ ນີ້ ທັກທາຍກັນໄດ້ ສະບາຍດີເອື້ອຍ ໂອ້ ມື້ນີ້ຄືແຕ່ງຕົວພິເສດແທ້ນໍ ແນ່ ຍ້ອງເອົາໄດ໋. ສົມມຸດວ່າຜູ້ນີ້ເຄີຍມາແລ້ວເນາະ ໂອ້ ນີ້ເຈົ້າ ປ້າ ຕັ້ງແຕ່ໄປ ກັບມາແລ້ວເປັນຈັ່ງໃດ ມີໂຊກມີລາບນຳເຂົາຢູ່ບໍ່ ໂຊກດີລ່ຳລວຍນຳເຂົາຢູ່ບໍ່ ນີ້ ອະທິຖານຖາມເຂົາໄດ້ ເຮົາກໍຕ້ອງຖາມທັກທາຍກັນ ນີ້ ເຂົາຈຶ່ງໄດ້ເປັນວັດທີ່ດີ. ບາດນີ້ເວົ້າເຖິງພໍ່ຄົວແມ່ຄົວແລ້ວ ຄູບາອາຈານເຮົາບາດນີ້ ພໍດີວ່າອະນາຄົດຂ້າງໜ້າກໍຊິມີຄູບາອາຈານມາຢູ່ຫຼາຍ ເຮົາມາຝຶກບາດນີ້ ແຕ່ເຊົ້າມາເຮົາຕື່ນແລ້ວ ຕີ 4 ຕື່ນມາເລີຍ ນັ່ງສະມາທິ ຈົນຮອດພຸ້ນລະ 7 ໂມງ 8 ໂມງກໍແລ້ວແຕ່ ຕື່ນຂຶ້ນມານັ່ງສະມາທິອະທິຖານ ບອກວ່າ ຂ້າພະເຈົ້ານີ້ຂໍອະທິຖານນັ່ງສະມາທິພາວະນາ ຫາກວ່າບໍ່ຮອດຊົ່ວໂມງໜຶ່ງນີ້ ຂ້າພະເຈົ້າຈະບໍ່ຂະຫຍັບຂະເຍື່ອນໄປໃສ ຝຶກຈິດຝຶກໃຈ ເອົາຊະນະໃຈຕົນເອງ ເອົາຊະນະໃຈຕົນເອງໃຫ້ໄດ້ ໃຫ້ນັ່ງສະມາທິພາວະນາ. ແຕ່ວ່າເມື່ອຄືນນີ້ໄດ້ນອນແຕ່ຊົ່ວໂມງດຽວ ຫຼັງຈາກທີ່ກັບໄປ ອອກຕົນຍາດໂຍມກັບໄປລຽບຮ້ອຍ ກໍມາເດີນຈົງກົມ ນັ່ງສະມາທິພາວະນາ 3 ໂມງເຊົ້າ 4 ໂມງເຊົ້າ ຕື່ນມາ ສົງນອກສົງນ້ຳ ແລ້ວໄປສວດກຸສະລາ ໄປສວດກຸສະລາ ໄປໂປດອອກຕົນຍາດໂຍມ ນີ້ ມານຍັງບໍ່ທັນໄດ້ພັກຜ່ອນ ໄດ້ຝຶກນີ້ແຫຼະ ເຂົາຍັງບໍ່ຝຶກເອົາ. ບາງຄົນວ່າ ອາຈານລິນ ອາຈານລິນ ເຫັນແລ້ວກໍຢາກຖ່າຍຮູບ ນີ້ລະບາລະມີມັນເກີດ ແມ່ອອກເອີຍ. ບາງຄົນວ່າ ອາຈານ ອາຍຸອາຈານເທົ່າໃດແລ້ວ? ຂ້ານ້ອຍໄດ້ຕິດຕາມແຕ່ໃນເຟສບຸກ ຂະໜາດພໍ່ແມ່ຄູບາອາຈານ 30-40 ພັນສາ ຍັງບອກວ່າຍັງຢາກກາບພະເຈົ້າ. ໂອ້ ຢ່າກາບເລີຍຂ້ານ້ອຍ ຂ້ານ້ອຍຫາກະອາຍຸ 26 ປີນີ້ໃດ ອາຍຸ 26 ນີ້ໃດຂ້ານ້ອຍ. ຍາພໍ່ນັ້ນເຫັນວ່າ ຕາຍ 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 ຂ້ານ້ອຍລະບວດ 30-40 ພັນສາແລ້ວ ຂ້ານ້ອຍກໍຢາກມີຊື່ມີສຽງຄືອາຈານ ອາຈານເຮັດຈັ່ງໃດ? ທີນີ້ພະອາຈານກໍເລີຍບອກວ່າ ໂອ້ຍ ພໍ່ແມ່ຄູບາອາຈານເອີຍ ອາຍຸ 26 ປີ ອາຍຸຫາກະ 26 ປີນີ້ລະ ກະມີແຕ່ສວດມົນ ນັ່ງສະມາທິພາວະນາ ສ້າງຄຸນງາມຄວາມດີໄດ໋ຂ້ານ້ອຍ. ໂອ້ ຂ້ານ້ອຍກະເມື່ອຍແຕ່ເຮັດລະໄດ໋ ຄືເຮັດກັບຄົນບໍ່ຂຶ້ນ ເຮັດບຸນກັບຄົນບໍ່ຂຶ້ນ. ທີນີ້ພະອາຈານກໍເລີຍ ຫ້ວຍ ຢ່າວ່າແຕ່ສອນຜູ້ເຖົ້າເຖາະ ຂ້ານ້ອຍຫາກະບວດນີ້ ຂ້ານ້ອຍກະເຮັດຄຸນງາມຄວາມດີໄປຕະຫຼອດ ເຮັດຈັ່ງໃດ ເຮັດຈັ່ງໃດກະມີແຕ່ໝູ່ໃສ່ຮ້າຍປ້າຍສີ ມີແຕ່ໝູ່ອິດສາບຽດບຽນນີ້ ຂ້ານ້ອຍນີ້ກະອົດທົນໄດ໋. ທີນີ້ກໍເລີຍບອກວ່າ ແມ່ນລະ ມາຖືກທາງລະ. ພະພຸດທະເຈົ້າຍັງບອກວ່າ ບົນໂລກໃບນີ້ ນັດຖິໂລເກ ອະນິນທິໂຕ ບໍ່ມີຜູ້ໃດທີ່ບໍ່ມີຄົນຈົ່ມ ບໍ່ມີຄົນນິນທານະ. ທຸກຄົນເກີດມາແລ້ວໜີບໍ່ພົ້ນ. ຖ້າມີຄົນອິດສາເຮົາ ຖ້າມີຄົນນິນທາເຮົາ ສະແດງວ່າເຮົາເຮັດດີທຳດີ. ແຕ່ຖ້າມີຄົນສົງສານເຮົານະ ສະແດງວ່າຊີວິດຂອງເຮົານີ້ຕົກຕ່ຳ, ຊີວິດຂອງເຮົານີ້ຍ່ຳແຍ່. ເພາະສະນັ້ນແລ້ວ ອອກຕົນຍາດໂຍມເດີ, ອັນໃດທີ່ມັນຖືກ, ອັນໃດທີ່ມັນຈົບມັນງາມ ຢ່າງທີ່ພະອາຈານເວົ້າໄປເມື່ອກີ້ນີ້ແຫຼະ, ບໍ່ວ່າແຕ່ໃນໄລຟ໌ສົດ, ບໍ່ວ່າແຕ່ໃນນີ້, ໃຫ້ຝຶກໃຫ້ປະຕິບັດເອົາ. ເຮົາເຮັດດີ, ເຮົາປ່ຽນ. ພະອາຈານຍັງບອກວ່າ ຢ່າດູຖູກຕົວເອງວ່າເຮົາເຮັດບໍ່ໄດ້. ທຸກຄົນເຮັດໄດ້ໝົດ, ທຸກຄົນຝຶກ. ຖ້າຜູ້ໃດຝຶກ, ຖ້າຜູ້ໃດປະຕິບັດ, ຜູ້ນັ້ນໄດ້. ບໍ່ວ່າແຕ່ແມ່ຄົວ, ບໍ່ວ່າແຕ່ອ້າຍຈົວ, ບໍ່ວ່າແຕ່ພະສົງສາມະເນນພາຍໃນວັດເຮົາ, ໃນອະນາຄົດຂ້າງໜ້າກໍຊິມາຢູ່ເປັນສິບເປັນຊາວ. ທີນີ້ ຕອນນີ້ກໍມີພະອາຈານເປັນຜູ້ຄວບຄຸມຢູ່ນີ້, ພະອາຈານບຸນໄລ, ພະອາຈານນ້ອຍ ແລ້ວກໍພະອາຈານກຸ້ງທີ່ມາໃໝ່. ທີ ທີນີ້ພະສົງສາມະເນນພາຍໃນວັດເຮົາຕ້ອງສາມັກຄີກັນ, ອັນໃດບໍ່ຈົບ ອັນໃດບໍ່ງາມ ເຮົາເບິ່ງນຳກັນວ່າ ໂອ້ ກະໂປະກະປ໋ອງ ຫຼືວ່າໃບບອກໃບໄມ້ ກວາດທຳຄວາມສະອາດ. ເຮົາຕ້ອງຝຶກ ເຮົາຕ້ອງສາມັກຄີ. ອັນນີ້ລຸ້ນແລກ ລຸ້ນແລກຕ້ອງສາມັກຄີກັນ, ບໍ່ແມ່ນລຸ້ນແລກແຫກໂຄ້ງ ບໍ່ເອົາ. ເຮົາຕ້ອງສາມັກຄີກັນ. ໂອ້ ພັນສາແລກນີ້ ແລ້ວກະວັນທີ 12 ວັນທີ 12 ເດືອນ 10 ຊິມີກະຖິນເດ້. ກະຖິນເດ້ ອັນນີ້ນະ ກະຖິນພຸ້ນລະອອກພັນສາ, ແຕ່ບຸນຊິມາໃກ້ໆນີ້ ຄືບຸນເຂົ້າພັນສາ ຄືບຸນຫຼໍ່ພະ ຄືວັນທີ 9 ເດືອນ 7 ນີ້. ອັນນີ້ເວົ້າໄວ້ເນາະ ອອກຕົນຍາດໂຍມເນາະ. ເພາະສະນັ້ນແລ້ວກະແຈ້ງຂ່າວປ່າວເຕືອນສັດທາຍາດໂຍມເດີ ໃຫ້ໄດ້ຮູ້ນຳກັນວ່າ ໃຫ້ສາມັກຄີກັນໄວ້. ວັດເຮົາຕ້ອງໃຫ້ເປັນວັດແບບຢ່າງ ສະອາດສະຖານທີ່ ສະອາດຈິດສະອາດໃຈ ສະອາດຈິດສະອາດໃຈ ໃຫ້ມີສິນມີທຳ. ເຫັນຜູ້ຫຼັກຜູ້ໃຫຍ່ນົບ ບອກວ່າສາທຸນີ້ ສະບາຍດີ. ເຮົາຢູ່ໃນວັດໃນວາ ເຮົາຕ້ອງມີຄວາມອ່ອນນ້ອມຖ່ອມຕົວ. ຖ້າເຮົາບໍ່ມີຄວາມອ່ອນນ້ອມຖ່ອມຕົວ ເຂົາເອີ້ນວ່າບໍ່ແມ່ນເຂົ້າວັດ. ໃຫ້ຝຶກໃຈ ຢາກຮ້າຍປານໃດ ເມື່ອຍປານໃດ ກະຢ່າສະແດງອາລົມອອກມາ. ເຫັນບໍ່ ພະອາຈານນັ່ງຮັບໂຍມຄູ່ມື້ຄູ່ມື້, ບາງຄົນກະສໍ້ແທ້ສໍ້ວ່າ ອາຈານເອີຍ ຂ້ານ້ອຍນີ້ຢາກລ່ຳຢາກລວຍ. ຜູ້ໃດຜູ້ບໍ່ຢາກລວຍ ຖາມເບິ່ງດູ. ຂ້ານ້ອຍນີ້ຂໍເລກສາມໂຕແດ່ອາຈານເອີຍ, ຂ້ານ້ອຍຢາກຖືກເລກແທ້. ເຮີ ຖ້າຂ້ອຍຮູ້ວ່າເລກຖືກຊິ ອອກຕົນຍາດໂຍມນີ້ບໍ່ແມ່ນ ຢູ່ວັດນີ້ບໍ່ແມ່ນເສັ້ນສາຍຄໍ ທຳໂປ້ມືໂປ້ມືນີ້. ພະອາຈານບອກວ່າ ໂອ້ຍ ແມ່ອອກເອີຍ ເວົ້າເລື່ອງເລກເລື່ອງຫວຍນີ້ນະ ຕັ້ງແຕ່ພະອາຈານບອກເລກມານີ້ ບໍ່ຕ່ຳກວ່າ 1000 ຄັ້ງ ບໍ່ເຄີຍຖືກສັກເທື່ອ, ເຈົ້າກໍຍັງຊິເອົາຢູ່ບໍ່? ແມ່ອອກກໍນັ້ນ ໂອ້ຍ ບໍ່ເອົາລະ. ໄອ້ຈົວນ້ອຍບອກວ່າ ອາຈານ ອາຈານ ການພະນັນເປັນສິ່ງບໍ່ດີໃດ໋ ອາຈານເອີຍ, ເລີກໄດ້ເລີກ ເບົາໄດ້ເບົາໄດ໋. ນີ້ ເຫັນບໍ່ ອອກຕົນຍາດໂຍມ. ເພາະສະນັ້ນແລ້ວ ມື້ນີ້ກໍຂໍອະນຸໂມທະນາສາທຸບຸນກັບພໍ່ອອກແມ່ອອກ ສັດທານາບຸນ ຄູບາອາຈານ ໄດ້ສວດມົນຖືສິນປະຕິບັດທຳ ນັ່ງສະມາທິພາວະນາ ຟັງເທດຟັງທຳ ແລະ ໃຫ້ອະທິຖານນົບມືຂຶ້ນເດີ ຊິພາແຜ່ເມດຕາ.